ພາເຂົ້າແລງຂອງວັນອາທິດ 14 ກໍລະກົດທີ່ຜ່ານມາ ທຸກຄົນເອີຍ ຄອບຄົວຈູລີນ້ອຍໄດ້ຕຳຖາດທຸກຄົນ ຕຳຖາດແຊບໆ. ອາກາດຮ້ອນໆເນາະ ຍາມຮ້ອນຊ່ວງນີ້ ບໍ່ຮູ້ຊິກິນຫຍັງທຸກຄົນ ກິນຫຍັງກະບໍ່ແຊບ ກິນຫຍັງກະບໍ່ຄັກທຸກຄົນ. ພາເຂົ້າພານ້ຳກະເລີຍຈັດຕຳສົ້ມມານີ້ທຸກຄົນ ມາກິນນຳກັນເດີ. ມື້ນີ້ກິນເຂົ້າຮ່ວມພາ ກິນປາຮ່ວມຕອນກັບຄອບຄົວ ກະຊິມີພໍ່ຈູລີນ້ອຍ ຍ່າຈູລີນ້ອຍ ຈູລີນ້ອຍ ແລະ ໝາມີຈູລີນ້ອຍ ທຸກຄົນມາກິນນຳກັນ. ວ່າດ້ວຍເລື່ອງອາກາດ ດ້ວຍອຸນຫະພູມທີ່ຮ້ອນແຮງ ກະບໍ່ຮ້ອນແຮງເທົ່າຕຳສົ້ມແມ່ຈູລີນ້ອຍທຸກຄົນ. ມື້ນີ້ນະ ຮ້ອນເທົ່າໃດກະແຮ່ງກິນຕຳສົ້ມເຜັດໆ ເຮັດຈັ່ງໃດກິນເຂົ້າບໍ່ແຊບທຸກຄົນ ກືນຫຍັງກະບໍ່ລົງ ກິນຫຍັງກະຍາກ ກະເລີຍຈັດໄປສາ ຕຳຖາດ ຄົບຄັນສ່ຳມີຫັ້ນລະໄປ ສ່ຳຫາໄດ້ກະ ເຮົາກະວ່າເຮົາຄັກສຸດລະ ແຕ່ວ່າມັນກະຍັງບໍ່ຄັກປານໃດເນາະ ກະຍັງຂາດຫຼາຍສິ່ງຫຼາຍຢ່າງ ແຕ່ກະວ່າແຊບຫຼາຍທຸກຄົນມື້ນີ້ນະ. ດົນໆ ຄັນບໍ່ແມ່ນມື້ພັກກະຊິບໍ່ໄດ້ກິນເຂົ້າຮ່ວມພາກັນທຸກຄົນ ດົນໆຊິໄດ້ກິນນຳກັນ. ປົກກະຕິກະຊິມີແຕ່ສອງແມ່ລູກເນາະທຸກຄົນເນາະ ພາເຂົ້າແລງ ອັນ ຫຼືພາເຂົ້າເຊົ້າ ພາເຂົ້າສວຍ ກະຊິມີ ທຸກຄົນກະຊິເຫັນແຕ່ສອງແມ່ລູກນັ້ນລະ ແຕ່ມາມື້ນີ້ກະຊິຄົບແດ່ ກິນນຳກັນຫຼາຍຄົນຈຶ່ງແຊບທຸກຄົນ. ບໍ່ມີຫຍັງ ຊຸມແຊວກັນ ຊຸມແຊວຕຳສົ້ມທຸກຄົນເອີຍ. ພາເຂົ້າແລງງ່າຍໆ ພາເຂົ້າບ້ານໆ ແຕ່ວ່າມັນກະແຊບເດ້ທຸກຄົນ. ຕຳຖາດມື້ນີ້ກະຊິມີຕຳໝາກຫຸ່ງ ມີປີ້ງຊີ້ນງົວ ແລ້ວກະປີ້ງຫົວໃຈງົວ ແລ້ວກະແໜມ ພາສາລາວກະຊິເອີ້ນສົ້ມງົວເນາະທຸກຄົນ ເອີຍ ສົ້ມໝູທຸກຄົນ. ແລ້ວກະຜັກສົດ ໜ້າກິນ ໜ້າແຊບຄືຫຍັງ ກະມີຍໍນຳທຸກຄົນ. ໂອ້ຍ ເວົ້າມາແລ້ວກະແຊບຫຼາຍ ຢາກໃຫ້ມານັ່ງກິນນຳກັນນີ້ລະ ມັນຈັ່ງຄັກ. ກິນກະປິ່ນກ້ອງໃສ່ຜູ້ນັ້ນ ປິ່ນກ້ອງໃສ່ຜູ້ນີ້ ເພິ່ນກະບໍ່ຢາກເຂົ້າ ກະຊູຊີເອົາເຂົ້າໄດ້. ຖ່າຍຫຼາຍໆມຸມ ຖ່າຍຫຼາຍໆຄົນ ມັນຈຶ່ງມ່ວນເນາະທຸກຄົນເນາະ. ພໍ່ຈູລີນ້ອຍ ຄວາມຈິງມື້ນີ້ເພິ່ນມາແຕ່ເຮັດວຽກນະ ເພິ່ນເມື່ອຍ ມັນຮ້ອນທຸກຄົນ ແລ້ວກະເລີຍ ອັນ ຈັດ ເພິ່ນຂໍຕຳສົ້ມ ກະເລີຍຕຳສົ້ມ ມີເຂົ້າໜຽວແດ່ ມີຈັດຕຳຖາດໃຫ້ເຕັມທີ່ເລີຍທຸກຄົນ. ແຊບບອກບໍ່ຖືກພຸ້ນລະ ຫຼັບຕາມິ່ງໆພຸ້ນລະ ກິນກະໄດ້. ເຫັນວ່າເຮົາຢູ່ເມກາ ເຮົາກະ ອາຫານລາວກະບໍ່ໄດ້ປະບໍ່ໄດ້ຖິ້ມ ເກືອບຄູ່ຄາບໄດ໋ ແມ່ຈູລີນີ້ກະກິນນະ. ກິນຫຍັງກະບໍ່ແລ້ວ ເຂົ້າໜຽວຕຳບັກຫຸ່ງ ກິນຫຍັງກະບໍ່ແລ້ວ ເຂົ້າໜຽວປີ້ງໄກ່ ວ່າລະເນາະ ອາຫານເຮົາ ເຮົາກະແຊບເຮົາຫັ້ນນະທຸກຄົນ. ມັນກະເລີຍກາຍເປັນວ່າ ປະບໍ່ໄດ້ດອກ ຄຳເຂົ້າລາວຫັ້ນນະ ຊິຢູ່ໃສໃນມຸມໂລກນີ້ກະຍັງໄດ້ຈົກເຂົ້າໜຽວຈ້ຳປາແດກຄືເກົ່າ. ແມ່ຈູລີນ້ອຍກະພາມາຊົມບັນຍາກາດກິນເຂົ້າເລັກໆນ້ອຍໆ ໃນມື້ຍາມແລງ ໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນວ່າ ບໍ່ແມ່ນຊິມີແຕ່ສອງແມ່ລູກເດີ ຊີວິດນີ້ນະ ກະຊິມີ ອັນ ຜົວແດ່ ມີປູ່ມີຍ່ານຳຫັ້ນນະທຸກຄົນ. ມື້ໃດເພິ່ນບໍ່ໄດ້ໄປການ ກະຊິໄດ້ເຫັນພວກເພິ່ນເຂົ້າຮ່ວມກ້ອງນີ້ແຫຼະ. ຢູ່ທາງເມກາມັນກະຊິດ້ວຍໜ້າທີ່ ດ້ວຍ ອັນ ເວລາເນາະ ມັນບໍ່ຕົງກັນ ບໍ່ເໝາະກັນ ຜູ້ໜຶ່ງໄປການເຊົ້າ ຜູ້ໜຶ່ງໄປການແລງ ມັນລະສະຫຼັບຜັດປ່ຽນກັນ ລະມັນເຮັດໃຫ້ບໍ່ຄ່ອຍໄດ້ນັ່ງກິນເຂົ້າຮ່ວມກັນ ຄັນຖ້າບໍ່ວ່າງບໍ່ພັກຕົງກັນອີ່ຫຼີຫັ້ນນະທຸກຄົນ. ແຕ່ກະບໍ່ເປັນຫຍັງທຸກຄົນ ກິນຕອນໃດກະແຊບຄືເກົ່າ ອາຫານບ້ານເຮົາເນາະ. ເວົ້າຍາວເວົ້າຫຼາຍ ແລ້ວກະມາເອີ້ນທຸກຄົນກິນໃນນີ້ນະ. ຈູລີນ້ອຍກະກິນແຊບຫຼາຍ ພີ່ນ້ອງເອີຍ ຫົວເຫຼື້ອມມົງໆພຸ້ນ ເພິ່ນກະກິນຕອນພໍເພິ່ນ ແຊບທຸກຄົນ. ກິນບໍ່ໃຫ້ວ່າ ເພິ່ນກະກິນເຂົ້າປຸ້ນອີກໄດ໋ຫັ້ນ ເຂົ້າປຸ້ນກັບຊີ້ນທຸກຄົນ ແຊບ ແຊບ. ຢາກໃຫ້ທຸກຄົນໄດ້ມາກິນມາແຊບນຳກັນເດີ. ຊິເອົາບັນຍາກາດມາໃຫ້ທຸກຄົນເບິ່ງປະມານນີ້ເດີທຸກຄົນເດີ ແລະ ພໍ້ກັນວິດີໂອໜ້າ ບາຍບາຍ.